ທາງກະດານ. ຜ່ານເຂົ້າມາຈາກບ້ານສະພາດ ກໍຊິເຫັນໂຮງງານເກົ່າວ່າຊັ້ນ. ແຕ່ໂຮງງານນີ້ເພິ່ນບໍ່ໄດ້ໃຊ້ແລ້ວ. ເຂົ້າບ້ານນາຫວ້າເນາະ. ຄືວ່າຂອງຂາຍລົງໄປແລ້ວ. ເສົາໄຟຟ້າແຮງສູງ. ທາງກໍສະດວກເຕີບຢູ່. ເນາະ ສຳລັບບ້ານນາຫວ້າແມ່ນເຂົ້າມາຮອດແລ້ວກໍຊິເຫັນສາມແຍກ ໂຕນີ້ແຍກໄປນາໂພນຕານ ໂຕນີ້ແຍກໄປນາຫວ້າເນາະ ແມ່ນລ້ຽວຊ້າຍເດີພີ່ນ້ອງເດີ. ຕອນນີ້ເຮົາຊິເຂົ້າໄປຫາບ້ານນາຫວ້າກ່ອນເນາະ. ເນາະ ຕອນນີ້ເລີ່ມເຂົ້າສູ່ບ້ານນາຫວ້າແລ້ວ. ຫຳ ໃສເຮືອນພໍ່ບ້ານ? ໃສ ຊີ້ດີໆຕິວະນີ້. ຫາວັດນີ້ໃກ້ໆ ນີ້ແມ່ນບໍ່? ໄປອີກເນາະ. ໂອ້ ຫຼັງໃຫຍ່ງາມ. ເຮົາຈະບໍ່ໄດ້ເຂົ້າຫ້ອງບໍ່? ໂອ້ໂຫ ເພື່ອຊິເຂົ້າ. ຂອບໃຈ ຂອບໃຈ. ນີ້ນະພີ່ນ້ອງ ຂ້າງກັບໂຮງຮຽນນີ້ແມ່ນວັດເນາະ. ຖືວ່າບ້ານຈັດສັນເປັນລະບຽບຮຽບຮ້ອຍດີຢູ່ເນາະ. ຕົວນີ້ແມ່ນສຳນັກງານຂອງທາງບ້ານເພິ່ນເນາະ. ຄົນລະປາກທາງກັນເລີຍພີ່ນ້ອງ. ຖືວ່າສຳລັບບ້ານນາຫວ້ານີ້ແມ່ນໂອເຄເນາະ. ຫຼັງຈາກກັບອອກມາແຕ່ນາຫວ້າແລ້ວ ເຮົາຊິພໍ້ສາມແຍກຄືເກົ່າເນາະ. ນີ້ເນາະ ສຳລັບນີ້ແມ່ນທາງເກົ່າທີ່ເຮົາເຂົ້າມາເນາະ. ແລ້ວບາດນີ້ເຂົ້າມາແລ້ວກະເຮົາບໍ່ກັບອອກໄປກະໄດ້ ເຮົາຊິໄປນາໂພນຕານ ໄປທາງນີ້ເລີຍເນາະ. ເປັນທາງເສັ້ນດຽວກັນ ລວງກັນພີ່ນ້ອງ. ຕານ ເຂົ້ານາໂພນຕານ. ໂອ້ ຊິເບິດແລ້ວຈັກ. ໂອ້ຍ ຖືວ່າມາຮອດແລ້ວຊິພໍ້ສາມແຍກເນາະ ແລ້ວກະລ້ຽວຂວາແມ່ນທາງເຂົ້າບ້ານນາໂພນຕານເດີພີ່ນ້ອງເດີ. ຕົວນີ້ມັນເຂົ້າບ້ານນາໂພນຕານພີ່ນ້ອງ. ຫຍັງເວີຍ ອັນໄປໂຮງຮຽນນາໂພນຕານເນາະ.